ະໜັບສະໜູນໂດຍ ເບັນເຟີນີເຈີ ທະນາຄານເອຊີລີດາ ໂຮງແຮມຫຼວງພະບາງພາວິລຽນ ໂຮງງານນ້ຳດື່ມປະທຸມມາ ບໍລິສັດວຽງຈັນຟິດເນັດ ແລະ ກຣີນເຣຊິເດັນ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການ ຮ້ານດີເມນູເດັດ ກັບຂ້າພະເຈົ້າ ແອນນາ ສີດາລາ ທີ່ຈະພາທຸກທ່ານໄປທົ່ວທຸກຫົນທຸກແຫ່ງໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ ທີ່ຈະພາທຸກທ່ານໄປຮັບຊົມ ຫຼືວ່າຮັບສິ່ງດີໆເນາະ, ນັ້ນກໍຄືອາຫານເມນູແຊບໆ ບັນຍາກາດດີໆ ທິວທັດທຳມະຊາດທີ່ວ່າສວຍງາມ ແລະ ມື້ນີ້ກໍຖືວ່າເປັນອີກມື້ໜຶ່ງທີ່ວ່າດີແສນດີ ບັນຍາກາດກໍດີດີ ທິວທັດທຳມະຊາດກໍສວຍງາມ. ແອນນາກໍໄດ້ເດີນທາງມາແຕ່ນະຄອນຫຼວງວຽງຈັນພຸ້ນແຫຼະ ຈົນມາຮອດແຂວງວຽງຈັນກັນເລີຍ, ນັ້ນກໍຄືສວນອາຫານເສືອປ່າ ຫຼືວ່າສວນເສືອປ່າບ້ານເກິນທີ່ທຸກຄົນຮູ້ຈັກຫັ້ນແຫຼະ, ບາງຄົນກໍຍັງບໍ່ທັນໄດ້ມາ. ແລະ ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ມາຮອດມາເຖິງສວນເສືອປ່ານີ້ ເບິ່ງລາຍການຂອງພວກເຮົາແລ້ວຕ້ອງມາໃຫ້ໄດ້ ເພາະວ່າມີຄວາມສວຍງາມຫຼາຍອີ່ຫຼີ, ບໍ່ວ່າຈະເປັນທາງທຳມະຊາດ, ຈຸດຖ່າຍຮູບຫຼາກຫຼາຍຈຸດ ແລະ ຍັງຈະມີອາຫານແຊບໆນຳອີກທີ່ໄວ້ຄອຍບໍລິການທຸກທ່ານ. ດຽວແອນນາຈະພາທ່ານຜູ້ຊົມໄປເລາະຊົມທາງໃນວ່າຈະງົດງາມສ່ຳໃດ, ຕາມແອນນາໄປເລີຍ. ທ່ານຜູ້ຊົມ ແລະ ຕອນນີ້ແອນນາກໍໄດ້ມາເລາະຊອກຫາເຈົ້າຂອງຮ້ານ ເພື່ອຈະມາເຈາະເລິກຂໍ້ມູນວ່າ ຮ້ານຂອງເພິ່ນນີ້ ເພິ່ນມີແຮງບັນດານໃຈມາຈາກໃສ ຈຶ່ງສາມາດຕົບແຕ່ງຮ້ານອອກມາໄດ້ງາມນີ້. ໂອ້ ດຽວເຫັນຄົນໜຶ່ງງາມໆຢືນຢູ່ຫັ້ນ ເຮົາໄປຖາມກ່ອນວ່າເພິ່ນພໍຈະຮູ້ຈັກເຈົ້າຂອງຮ້ານບໍ່? ສະບາຍດີເອື້ອຍ. ໂດຍ ເອື້ອຍມາທ່ຽວບໍ່ ຫຼືແນວໃດເນາະ? ເອື້ອຍເປັນເຈົ້າຂອງສວນ. ໂອ້ ພໍດີເລີຍ, ຕອນນີ້ນ້ອງກຳລັງຊອກຫາເຈົ້າຂອງຮ້ານຢູ່ພໍດີ. ຊົມ ແລະ ຕອນນີ້ແອນນາກໍໄດ້ມາພົບກັບເຈົ້າຂອງຮ້ານແລ້ວ. ດຽວຈະໃຫ້ທາງເອື້ອຍເພິ່ນແນະນຳຕົວກັບທ່ານຜູ້ຊົມທີ່ຢູ່ທາງບ້ານແດ່ວ່າມີຊື່ສຽງຮຽງນາມແນວໃດເຈົ້າ. ເຈົ້າ ສະບາຍດີເນາະ, ຂ້າພະເຈົ້າເຈົ້າຂອງສວນເສືອປ່າແຫ່ງນີ້ເນາະ ຊື່ວ່ານາງວັດທະນາເນາະ ເປັນເຈົ້າຂອງສວນ. ໂດຍ ແລະ ນ້ອງມີຄຳຖາມທີ່ມາຈະເຈາະເລິກໃຈຮ້ານຂອງເອື້ອຍແດ່ໜ້ອຍໜຶ່ງ. ເປັນຫຍັງຈຶ່ງຕັ້ງວ່າສວນອາຫານເສືອປ່າ, ຈຶ່ງຕັ້ງຊື່ວ່າສວນອາຫານເສືອປ່າເຈົ້າ? ເຈົ້າ ກະມີທີ່ມາ ອັນແຕ່ກີ້ເນາະ ເຮົາເຄີຍຂາຍໂທລະສັບ. ໂອ້ ເຈົ້າ ໂທລະສັບ ຊື່ຮ້ານເປັນຊື່ຮ້ານເສືອປ່າວຽງຈັນ. ໂອ້. ຖ້າຫຼາຍໆຄົນຢູ່ວຽງຈັນກໍໜ້າຈະຮູ້ຮ້ານເຮົາດີເນາະ. ເຈົ້າ. ແລ້ວບັດນີ້ເຮົາກະ ທຸລະກິດຕົວນັ້ນເຮົາກໍຄ່ອຍໆນ້ອຍລົງແລ້ວ ເຮົາເລີຍມາເຮັດທຸລະກິດຕົວນີ້ຕໍ່ ເຮັດຣີສອດຕໍ່. ໂອ້ ກໍເລີຍເອົາທຸລະກິດຕົວນັ້ນມາ ມາຕໍ່ເນື່ອງ ຕໍ່ເນື່ອງເລີຍ. ເຈົ້າ. ເຈົ້າ ແລ້ວເປີດມາດົນປານໃດແລ້ວເຈົ້າ ສວນອາຫານເສືອປ່າເຮົານີ້? ກະເປີດມາໄດ້ປີໜຶ່ງແລ້ວ. ໂອ້ ເປັນປີໜຶ່ງແລ້ວບໍ? ເຈົ້າ ພໍດີຄົບຮອບປີໜຶ່ງ ເດືອນ 12 ວັນທີ 31 ນະ. ໂອ້ ຄົບຮອບປີໜຶ່ງ. ເຈົ້າ. ພໍດີຄົບຮອບປີໜຶ່ງເນາະ. ເຈົ້າ. ແລ້ວນ້ອງຢາກຮູ້ວ່າເອື້ອຍໄດ້ແຮງບັນດານໃຈມາຈາກໃສແດ່ ໃນການຕົບແຕ່ງທີ່ວ່າມາເປັນສວນເສືອປ່າໄດ້ຫຼາກຫຼາຍມຸມຖ່າຍຮູບ ມີຄວາມງາມ ແລະ ເຂົ້າກັບທຳມະຊາດແບບນີ້? ອໍ ກະພວກເຮົາມັກພາກັນໄປທ່ຽວເນາະ. ໂອ້ ໄປທ່ຽວບ່ອນຫັ້ນບ່ອນນີ້ ໄປເຫັນກໍເອົາມາຕົບແຕ່ງສວນ. ເຈົ້າ. ໂອ້ ເປັນແບບວ່າແຮງບັນດານໃຈກໍເກີດຈາກການມັກໄປທ່ຽວຂອງທາງຄອບຄົວ ເຮັດໃຫ້ມີອອກມາສະຖານທີ່ທີ່ວ່າງາມແບບນີ້ ມີມຸມຖ່າຍຮູບຫຼາກຫຼາຍມຸມ. ແມ່ນລະ. ບວກກັບບັນຍາກາດດີໆແບບນີ້. ໂດຍ ດຽວຈະໃຫ້ເອື້ອຍເພິ່ນ ເອື້ອຍພາເລາະແດ່ໜ້ອຍໜຶ່ງ. ເຈົ້າ. ຊົມທິວທັດຂອງຮ້ານເນາະ. ເຈົ້າ. ເຈົ້າ. ເດີມໆ ເອື້ອຍກະເປັນຄົນມັກຖ່າຍຮູບຢູ່ແລ້ວເນາະ. ໂອ້ ໂດຍ. ພາຄອບຄົວໄປທ່ຽວແລ້ວກໍມັກຖ່າຍຮູບ. ເຈົ້າ. ເຫັນໄອເດຍຫຼາຍໆບ່ອນກໍເລີຍເອົາມາຕົກແຕ່ງ ຄືຕົວນີ້ກໍເປັນຈຸດທີ່ວ່າແຂກມາແລ້ວຈະມັກຖ່າຍຮູບ. ແມ່ນ ເປັນຈຸດໃຈກາງຂອງທັງສວນເລີຍແມ່ນບໍ່ເຈົ້າ? ແລ້ວທາງສວນເຮົາກໍຈະມີໂຟກຊອງ. ໂອ້ ຟັງເພງລາວ ຟັງເຢັນໆ ແລ້ວກໍມີອາຫານ. ມີອາຫານແຊບໆ ອາຫານຕາມສັ່ງແມ່ນບໍ່ເຈົ້າ? ເຈົ້າ. ແລະຮ້ານຂອງເຮົານີ້ເປີດທຸກມື້ບໍ່ເອື້ອຍ? ເຈົ້າ ເປີດທຸກມື້. ໃນເວລາຈັກໂມງເອື້ອຍ? ເປີດແຕ່ 9 ໂມງເຊົ້າຈົນຮອດ 10 ໂມງກາງຄືນ. 9 ໂມງເຊົ້າຈົນຮອດ 10 ໂມງກາງຄືນ. ເຈົ້າ ແມ່ນລະ. ແລະທີ່ນີ້ນີ້ ບ່ອນນີ້ນີ້ແມ່ນມີທີ່ພັກຮອງຮັບບໍ່ເຈົ້າ? ເທື່ອແບບວ່າເຂົາເຈົ້າມາແຕ່ຕ່າງແຂວງ ແລ້ວຢາກມາພັກຢູ່ນີ້ກໍໄດ້ແມ່ນບໍ່ເຈົ້າ? ເຈົ້າ ມີທີ່ພັກເຮົາກໍມີ ຈະເປັນໂຊນແຄມໜອງເນາະ ທີ່ພັກເຮົາ. ໂອ້ ຈະເປັນໂຊນແຄມໜອງ ເຈົ້າ ແລ້ວກໍມີຕັ້ງແຄມ ຕັ້ງເຕັນ. ຕັ້ງແຄມ ຕັ້ງເຕັນ. ທາງຮ້ານ ທາງສວນນີ້ມີແຄມໄວ້ໃຫ້ບໍລິການບໍ່ ຫຼືວ່າລູກຄ້າເອົາມາເອງເຈົ້າ? ເຈົ້າ ມີ ເຮົາມີໃຫ້ບໍລິການ. ໂອ້ ແລ້ວກໍລູກຄ້າຢາກເອົາ ເພິ່ນເອົາມາເອງກໍໄດ້. ເຈົ້າ ຫຼືວ່າເອົາມາເອງກໍໄດ້ເນາະ. ເຈົ້າ. ຖືວ່າງາມອີ່ຫຼີ ເບິ່ງອ້ອມຮອບບັນຍາກາດທິວທັດອ້ອມຮອບນີ້ ໂອ້ຍ ເຈົ້າ ແບບວ່າມາບ່ອນນີ້ນີ້ສຸດໃຈເລີຍແຫຼະເນາະ ພິທີກອນ. ຂອບໃຈ. ຂະໜາດວ່າຍັງບໍ່ໄດ້ມາພັກຄ້າງຄືນໃນນີ້ ຍັງແບບວ່າຮູ້ສຶກວ່າອີ່ມອົກອີ່ມໃຈກັບ ເຈົ້າ ນີ້ແຫຼະ ອາກາດບໍລິສຸດແບບນີ້. ເຈົ້າ ເຈົ້າ ຈຸດນີ້ແຫຼະ ເພິ່ນຈະມັກ ແຂກຈະມັກມາຖ່າຍຮູບ. ໂອ້ ເນາະ ເຈົ້າ. ແລ້ວກະ ອັນ ອັນນີ້ນີ້ຈະເປັນບ່ອນພັກບໍ່ເຈົ້າ ຫຼືວ່າເປັນແນວໃດ? ແມ່ນລະ ເປັນບ່ອນພັກ ເປັນຫ້ອງພັກ. ໂອ້ ມີຈັກຫ້ອງນີ້ເອື້ອຍ? ມີ ເປັນສອງຊັ້ນ ມີຫ້ອງດຽວ. ເປັນສອງຊັ້ນ ມີຫ້ອງດຽວ. ເຈົ້າ ແລ້ວກະໂຊນນັ້ນຈະເປັນໂຊນບ້ານພັກ ໂຊນບ້ານພັກ ໂຊນແຄມໜອງ. ເຈົ້າ ອັນກໍຈະເປັນບ້ານພັກເນາະ. ເຈົ້າ ຕົວນີ້ກໍເປັນຮ້ານອາຫານ ເປັນສວນອາຫານເນາະ. ໂອ້ ສຳລັບຄົນແບບວ່າ ນັ່ງຫຼິ້ນຊົມທຳມະຊາດ ຢາກມານັ່ງຫຼິ້ນຊົມທຳມະຊາດແບບນີ້ເນາະ. ເຈົ້າ ໂອ້ ຕິດແຄມໜອງອີກ ຖືວ່າ ເຈົ້າ ໄດ້ບໍລິການທີ່ວ່າສົດຊື່ນ. ຖືວ່ານ້ອງນີ້ເຂົ້າມາຕັ້ງແຕ່ອິດເນາະ ຖືວ່າການບໍລິການນີ້ສຸດຍອດອີ່ຫຼີ. ແລະ ມີການບໍລິຫານແນວໃດກ່ຽວກັບພະນັກງານ ແບບວ່າໃຫ້ເຂົາເຈົ້າໃສ່ໃຈຈຸດໃດແດ່ ຖືວ່າ ໂດຍ ບໍລິການໄດ້ດີຂະໜາດນີ້? ໂດຍ ເອື້ອຍກໍຈະເນັ້ນພະນັກງານເນາະ ໃຫ້ເທກແຄລູກຄ້າ ໃຫ້ເອົາໃຈລູກຄ້າ ເພິ່ນຕ້ອງການຫຍັງ ເຈົ້າ ຕ້ອງເຮັດ ຕ້ອງຈັດໃຫ້ເພິ່ນໃຫ້ມັນໄດ້ຫັ້ນນະ. ໂອ້ ແລ້ວກະ ເຈົ້າ ເລື່ອງຄວາມສະອາດສຳຄັນສຸດຢູ່ສວນເນາະ. ຄວາມສະອາດເປັນສິ່ງທີ່ສຳຄັນທີ່ສຸດຢູ່ສວນ. ແມ່ນແລ້ວ ແມ່ນແລ້ວ. ເຮົາກໍຈະເນັ້ນຕົວນັ້ນເນາະ. ເນັ້ນຄວາມສະອາດ ເນັ້ນຄວາມວ່ອງໄວ. ແມ່ນລະ. ເຈົ້າ ຖືວ່າບໍ່ທຳມະດາອີ່ຫຼີ ບໍ່ວ່າຈະເປັນທາງດ້ານການຕົບແຕ່ງຂອງທາງຮ້ານ ບໍ່ວ່າຈະເປັນເລື່ອງອາຫານແມ່ນບໍ່ເຈົ້າ? ເຈົ້າ ຕ້ອງມີຄວາມສະອາດ ບໍ່ວ່າຈະເປັນທີ່ພັກ ແລ້ວກະສະຖານທີ່ຖ່າຍຮູບຕ່າງໆ ເຫັນໄດ້ວ່າຍ່າງອ້ອມນີ້ຖືວ່າມີການຮັກສາຄວາມສະອາດເລີຍ ບໍ່ມີຂີ້ເຫຍື້ອຊະຊາຍອີກ. ເຈົ້າ ຈະເນັ້ນຕົວນັ້ນຫຼາຍ. ຖືວ່າບໍ່ທຳມະດາ ຄວາມຄິດຂອງເອື້ອຍ ຕ້ອງຂໍຊົມເຊີຍຫຼາຍອີ່ຫຼີ ເພາະວ່າມີຄວາມງາມ ແລະ ເປັນທຳມະຊາດແບບລົງໂຕກັນເລີຍ. ໂດຍ ຂອບໃຈ. ທ່ານຜູ້ຊົມ ໃນໄລຍະໜ້າເຮົາຈະໄປຮູ້ຈັກກັບເມນູເສີມ ຫຼືວ່າອາຫານຕາມສັ່ງທາງຮ້ານ ທີ່ວ່າທາງຮ້ານເພິ່ນໄດ້ກຽມມາໃຫ້ ເພື່ອຈະແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກອາຫານແຊບໆ ເມນູເດັດໆ ຂອງທາງຮ້ານເພິ່ນ. ຕິດຕາມໃນໄລຍະຕໍ່ໄປ. ຊີວິດທີ່ດີໆ ມັນເລີ່ມຕົ້ນຈາກຫຍັງ? ຄວາມສະບາຍໃຈອາດຈະເປັນປັດໄຈຫຼັກ. ຫຼືຈະເປັນຄວາມອຸ່ນໃຈທີ່ເຮັດໃຫ້ເຮົາບໍ່ຕ້ອງກັງວົນ. ສຸຂະພາບຮ່າງກາຍທີ່ດີກໍຕ້ອງມີຄືກັນ. ສຸຂະພາບຈິດທີ່ເບີກບານອາດຈະເກີດຂຶ້ນກັບສິ່ງແວດລ້ອມອ້ອມຂ້າງທີ່ສວຍງາມ ຫຼືຈະເປັນການເດີນທາງທີ່ສະດວກສະບາຍ ເຮັດໃຫ້ເຮົາທັນທຸກສະຖານະການ. ໃຫ້ພວກເຮົາດູແລ ແລະ ສ້າງຄວາມສຸກ ເພື່ອໃຫ້ທ່ານມີຊີວິດທີ່ດີໆ. Green Residence. ບໍລິສັດວຽງຈັນຟິດເນັດ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນບໍລິສັດຂາຍເຄື່ອງອອກກຳລັງກາຍທີ່ໃຫຍ່ທີ່ສຸດໃນ ສປປ ລາວ ຄົບວົງຈອນບ່ອນດຽວ ເຊັ່ນ ໃນດ້ານໝວດເຄື່ອງອອກກຳລັງກາຍ ແລະ ໝວດເຄື່ອງເພື່ອສຸຂະພາບ ບໍ່ວ່າຈະເປັນ ຕັ່ງນວດໄຟຟ້າເພື່ອສຸຂະພາບ ແລະ ອື່ນໆ. ສິນຄ້າມາດຕະຖານສາກົນ ຜະລິດ ແລະ ສັ່ງໂດຍກົງຈາກໂຮງງານຜະລິດເຄື່ອງອອກກຳລັງກາຍໂດຍສະເພາະ ແລະ ນຳເຂົ້າແບຣນຊັ້ນນຳຈາກຕ່າງປະເທດຫຼາຍກວ່າ 15 ແບຣນໃນປະເທດ. ມີສູນຈຳໜ່າຍຫຼາຍທີ່ສຸດໃນ ສປປ ລາວ ມີເຖິງ 15 ສາຂາ, ພ້ອມທັງໃຫ້ຄຳປຶກສາ ແລະ ອອກແບບ 3D ໃຫ້ຟຣີສຳລັບຍິມ, ຟິດເນັດ ແລະ ຫ້ອງຟິດເນັດໃນເຮືອນ ໂດຍທີມງານມືອາຊີບລາວ ແລະ ໄທ, ທັງມີອາໄຫຼ່ແທ້ຈາກໂຮງງານ ແລະ ມີສູນສ້ອມແປງທີ່ໄດ້ມາດຕະຖານສາກົນໃຫຍ່ທີ່ສຸດໃນປະເທດລາວ. ຄິດເຖິງສຸຂະພາບ, ຄິດເຖິງວຽງຈັນຟິດເນັດ. ສະບາຍດີທ່ານຜູ້ຊົມ ແລະ ຕອນນີ້ແອນນາກໍໄດ້ມາຢູ່ກັບແມ່ຄົວຄົນງາມ, ແມ່ຄົວປະຈຳຮ້ານອາຫານເສືອປ່າ, ເຊິ່ງເພິ່ນຈະໄດ້ມາສາທິດວິທີການເຮັດທອດປາສົ້ມ ແລະ ສ່ວນປະກອບເຮົາກໍຮູ້ກັນມາເປັນທີ່ຮຽບຮ້ອຍແລ້ວ. ບັດນີ້ເອື້ອຍເພິ່ນຈະມາສາທິດວິທີການເຮັດວ່າເອົາເຄື່ອງປະກອບຕົວໃດໃສ່ກ່ອນ ເພື່ອໃຫ້ອອກມາເປັນທອດປາສົ້ມທີ່ແຊບ ແລະ ເປັນເອກະລັກປະຈຳຮ້ານຂອງເພິ່ນ. ດຽວຕິດຕາມໄປພ້ອມໆກັນເລີຍ. ນນີ້ເອື້ອຍເພິ່ນກຳລັງເປີດເຕົາແລ້ວນະ ທ່ານຜູ້ຊົມ ແລະ ຂັ້ນຕອນແລກເອື້ອຍເພິ່ນຈະເອົາ ເຄື່ອງ ໂດຍ ໂດຍ ເອົາເຄື່ອງໃຫ້ມັນຫອມ ຈະແມ່ນເອົາ ອໍ ໂດຍ ຈະກະເອົາກະທຽມລົງ ໂດຍ ກະທຽມນີ້ເຮົາຈະຕ້ອງໄດ້ທຸບກ່ອນເພື່ອຄວາມຫອມ ໂດຍ ແມ່ນບໍ່? ໂດຍ ໂອ້ ຕາມດ້ວຍຫອມບົວ ຫອມບົວແດງ ຫອມບົວແດງ ເພິ່ນຈະຊອຍ ທ່ານຜູ້ຊົມ ໂດຍ ແລ້ວກະໝາກເຜັດ ແລ້ວກະໝາກເຜັດ ໝາກເຜັດຊອຍເນາະ ແມ່ນແລ້ວ ຂຶ້ນນຳຄວາມມັກຂອງໃຜລາວບໍ່ ຖ້າວ່າເຮົາມັກເຜັດຫຼາຍ ເຮົາກະໃສ່ຫຼາຍ ແມ່ນ ເຈົ້າ ຕອນນີ້ເອື້ອຍເພິ່ນກະກຳລັງຈຽວເພື່ອໃຫ້ ໃຫ້ມັນຫອມ ໂອ້ ເພື່ອຈຽວເຄື່ອງເພື່ອໃຫ້ໄດ້ລົດຊາດທີ່ວ່າຫອມໃນເວລາທີ່ວ່າກິນ. ທ່ານຜູ້ຊົມ ແລະ ຕອນນີ້ເອື້ອຍເພິ່ນເນາະ ກະກຳລັງຈຽວ ຮູ້ສຶກວ່າໄດ້ກິ່ນຫອມຂຶ້ນມາແລ້ວຕອນນີ້ ຂະໜາດວ່າຍັງບໍ່ທັນໄດ້ແລ້ວເດ້ນີ້ ກະຮູ້ສຶກວ່າໄດ້ກິ່ນຫອມ. ນີ້ເອົາປາລົງ ບາດນີ້ເຄື່ອງເຮົາມັນຫອມແລ້ວເນາະ ໂອ້ ເອົາປາລົງ ໂດຍ ຈາກທີ່ວ່າເຮົາຈຽວເຄື່ອງແລ້ວ ເຮົາກະເອົາປາລົງ ໂດຍ ເຮົາຈະໃຊ້ເວລາຈັກນາທີໃນການທີ່ວ່າທອດປານີ້? ປະມານ 5 ນາທີກະແລ້ວ. ປະມານ 5 ນາທີແມ່ນບໍ່? ໂດຍ ເພື່ອໃຫ້ຕົວປານັ້ນມັນມີຄວາມກອບ. ແມ່ນແຫຼະ ກອບ. ອໍ ໂດຍ ທ່ານຜູ້ຊົມທີ່ວ່າກຳລັງຕິດຕາມຮັບຊົມຢູ່ເນາະ ຖ້າວ່າທ່ານໃດທີ່ຕ້ອງການຢາກຈະເຮັດກິນຢູ່ບ້ານ ກໍສາມາດເບິ່ງວິທີຂອງເອື້ອຍເພິ່ນ ແລ້ວກໍໄປເຮັດກິນຢູ່ບ້ານໄດ້. ແຕ່ຖ້າຢາກມາລິ້ມລອງ ມາຊິມດ້ວຍຕົນເອງ ກໍຢ່າລືມມາຮ້ານອາຫານເສືອປ່າເດີ. ນີ້ ຕອນນີ້ຮູ້ສຶກວ່າກິ່ນຫອມຂຶ້ນມາເລີ່ມຫຼາຍແລ້ວຕອນນີ້ເນາະ. ແມ່ນ. ຈຸດໃຈສຳຄັນທີ່ວ່າເຮົາຢາກໃຫ້ມັນອອກມາແຊບ ເອກະລັກຂອງຮ້ານເອື້ອຍນີ້ ແມ່ນຫຍັງ? ເຮົາຂຶ້ນນຳປາບໍ່? ແມ່ນແຫຼະ ຂຶ້ນນຳປາ ຂຶ້ນກັບຂັ້ນຕອນການ ວິທີການເຮັດປາເນາະ. ໂອ້ ຄັນເຮົາຄັນປາໄດ້ງາມ ໄດ້ແຊບ ເຈົ້າ ມັນກະແຊບໄປເລີຍ. ໂດຍ ຖືວ່ານີ້ເປັນເອກະລັກ ບໍ່ໃສ່ຫຍັງເພີ່ມກະໄດ້. ໂດຍ ຖືວ່າເປັນເອກະລັກສະເພາະຂອງທາງຮ້ານເລີຍທ່ານຜູ້ຊົມ. ທ່ານຜູ້ຊົມ ແລະ ປານີ້ເອື້ອຍເພິ່ນກໍໄດ້ມີການໝັກໄວ້ ປຸງໄວ້ຮຽບຮ້ອຍແລ້ວແມ່ນບໍ່? ໄດ້ນຳມາທອດນີ້. ໂດຍ ເຈົ້າ ຖືວ່າເປັນວິທີການໝັກປຸງຂອງທາງຮ້ານແລ້ວ. ແມ່ ຖ້າອີກຈັກໜ່ອຍເຮົາກໍຈະໄດ້ສົ້ມປາ ປາສົ້ມເນາະ. ໂດຍ ທອດປາສົ້ມ ທອດປາສົ້ມກັນແລ້ວ. ຮູ້ສຶກວ່າກິ່ນເລີ່ມຫອມ ເລີ່ມແຮງຂຶ້ນມາລະ ບໍ່ວ່າຈະເປັນຫອມເຄື່ອງປະກອບ ໂດຍ ແລ້ວກັບຫອມອັນທີ່ວ່າການປຸງປາເນາະ. ໂດຍ ມັນຈະໄດ້ຄວາມຫອມ ແລ້ວກໍເຂົ້າກັນພໍດີເລີຍ. ໂດຍ ອົດໃຈລໍຖ້າອີກແປັບໜຶ່ງເນາະ ກໍຈະແລ້ວແລ້ວ. ໂດຍ ຖືວ່າເປັນຕາແຊບຫຼາຍ ຂະໜາດວ່າຍັງບໍ່ທັນໄດ້ແບບວ່າ ໂດຍ ຄົບເຄື່ອງເດ້ນີ້ ບວກກັບແບບວ່າເຄື່ອງປະກອບເນາະ ຕ່າງໆ ໂດຍ ຈະເຮັດໃຫ້ເປັນຕາແຊບເລີຍ. ສຳຄັນກັບບັນຍາກາດໃດ໋. ແມ່ນແລ້ວ ສຳຄັນບວກກັບບັນຍາກາດແບບນີ້ ອາກາດເຮົາກໍດີເດ້ ກໍແຊບນຳອາກາດ. ແມ່ນ ແມ່ນແລ້ວ ແລ້ວເນາະ ທ່ານຜູ້ຊົມ ແລະ ຕອນນີ້ກະແລ້ວເປັນທີ່ຮຽບຮ້ອຍແລ້ວ ເອື້ອຍເພິ່ນກະກຳລັງຈະຕັກຂຶ້ນຈານເນາະ ຕອນນີ້ເນາະ. ໂອ້ ຮູ້ສຶກວ່າຢາກຊິມເຕັມທີ່ແລ້ວ. ແປັບໜຶ່ງເດີ ເພິ່ນບອກອົດໃຈລໍຖ້າແປັບໜຶ່ງເດີພິທີກອນເດີ ຈະໄດ້ຊິມທອດປາສົ້ມທີ່ວ່າແຊບໆແລ້ວ. ນີ້ທ່ານຜູ້ຊົມ ຕັກມາແລ້ວໂຕໜຶ່ງ. ນີ້ ມີອີກໂຕໜຶ່ງ. ໂອ້ ຫອມໆ. ອັນນີ້ກໍຈະເປັນເຄື່ອງສ່ວນປະກອບ ທີ່ວ່າເຮັດໃຫ້ມັນມີລົດຊາດທີ່ຫອມເນາະ. ໂດຍ ນີ້ ບວກ ແລ້ວກໍນີ້ກໍຈະເປັນເຄື່ອງຕົບແຕ່ງໃຫ້ ໂດຍ ມີສີສັນທີ່ວ່າສວຍງາມ ແມ່ນ ບໍ່ວ່າຈະເປັນໝາກເລັ່ນ ໝາກແຕງ ຜັກສະຫຼັດ ໂດຍ ເນາະ. ໂອເຄ ອັນນີ້ເປັນທີ່ຮຽບຮ້ອຍແລ້ວແມ່ນບໍ່? ທ່ານຜູ້ຊົມ ແລະ ນີ້ກໍຄືໜ້າຕາທອດປາສົ້ມ ເຫັນໄດ້ວ່າມີຄວາມເປັນຕາແຊບຫຼາຍ. ໂອ້ຍ ພິທີກອນຢາກລອງແລ້ວຕອນນີ້. ໂດຍ ເປັນຈັ່ງໃດ ເປັນຕາແຊບບໍ່ຢູ່ທາງບ້ານຫັ້ນ? ຖ້າວ່າເປັນຕາແຊບກໍຢ່າລືມມາທີ່ສວນອາຫານເສືອປ່າເນາະ ເພິ່ນຈະມີ ອັນນີ້ຖືວ່າເປັນເມນູເດັດ ເມນູຫຼັກຂອງທາງຮ້ານເລີຍເດີ. ຖ້າວ່າທ່ານໃດທີ່ຢາກມາລອງຊິມກໍສາມາດມາໄດ້ ບວກກັບບັນຍາກາດດີໆແບບນີ້ ມາຊົມທິວທັດທາງທຳມະຊາດ ພ້ອມກັບຊິມອາຫານເປັນຕາແຊບ ເປັນຕາແຊບແບບນີ້ ຢ່າລືມພາຄອບພາຄົວ ພາໝູ່ພາເພື່ອນມາໄດ້ໃນວັນພັກວັນຜ່ອນແບບນີ້. ດຽວຕໍ່ໄປແອນນາຈະຂໍໂຕໄປຊິມກ່ອນເດີ. ຊີວິດທີ່ດີໆ ມັນເລີ່ມຕົ້ນຈາກຫຍັງ? ຄວາມສະບາຍໃຈອາດຈະເປັນປັດໄຈຫຼັກ. ຫຼື ຈະເປັນຄວາມອຸ່ນໃຈທີ່ເຮັດໃຫ້ເຮົາບໍ່ຕ້ອງກັງວົນ. ສຸຂະພາບຮ່າງກາຍທີ່ດີກໍຕ້ອງມີຄືກັນ. ສຸຂະພາບຈິດທີ່ເບີກບານອາດຈະເກີດຂຶ້ນກັບສິ່ງແວດລ້ອມອ້ອມຂ້າງທີ່ສວຍງາມ ຫຼືຈະເປັນການເດີນທາງທີ່ສະດວກສະບາຍ ເຮັດໃຫ້ເຮົາທັນທຸກສະຖານະການ. ໃຫ້ພວກເຮົາດູແລ ແລະ ສ້າງຄວາມສຸກ ເພື່ອໃຫ້ທ່ານມີຊີວິດທີ່ດີໆ. Green Residence. ບໍລິສັດວຽງຈັນຟິດເນັດ ຕັ້ງຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນບໍລິສັດຂາຍເຄື່ອງອອກກຳລັງກາຍທີ່ໃຫຍ່ທີ່ສຸດໃນ ສປປ ລາວ ຄົບວົງຈອນບ່ອນດຽວ ເຊັ່ນ ໃນດ້ານໝວດເຄື່ອງອອກກຳລັງກາຍ ແລະ ໝວດເຄື່ອງເພື່ອສຸຂະພາບ ບໍ່ວ່າຈະເປັນ ຕັ່ງນວດໄຟຟ້າເພື່ອສຸຂະພາບ ແລະ ອື່ນໆ. ສິນຄ້າມາດຕະຖານສາກົນ ຜະລິດ ແລະ ສັ່ງໂດຍກົງຈາກໂຮງງານຜະລິດເຄື່ອງອອກກຳລັງກາຍໂດຍສະເພາະ ແລະ ນຳເຂົ້າແບຣນຊັ້ນນຳຈາກຕ່າງປະເທດຫຼາຍກວ່າ 15 ແບຣນໃນປະເທດ. ມີສູນຈຳໜ່າຍຫຼາຍທີ່ສຸດໃນ ສປປ ລາວ ມີເຖິງ 15 ສາຂາ, ພ້ອມທັງໃຫ້ຄຳປຶກສາ ແລະ ອອກແບບ 3D ໃຫ້ຟຣີສຳລັບຍິມ, ຟິດເນັດ ແລະ ຫ້ອງຟິດເນັດໃນເຮືອນ ໂດຍທີມງານມືອາຊີບລາວ ແລະ ໄທ. ທັງມີອາໄຫຼ່ແທ້ຈາກໂຮງງານ ແລະ ມີສູນສ້ອມແປງທີ່ໄດ້ມາດຕະຖານສາກົນໃຫຍ່ທີ່ສຸດໃນປະເທດລາວ. ຄິດເຖິງສຸຂະພາບ, ຄິດເຖິງວຽງຈັນຟິດເນັດ. ທ່ານຜູ້ຊົມ, ນອກຈາກທີ່ເຮົາຈະໄດ້ເຫັນເມນູຫຼັກ, ເມນູເດັດປະຈຳຮ້ານຂອງອາຫານເສືອປ່າແລ້ວ, ຮ້ານເພິ່ນຍັງມີອາຫານເສີມຫຼາກຫຼາຍເມນູ ແລະ ເພິ່ນກໍໄດ້ ຕໍ່ໜ້າແອນນານີ້ ເພິ່ນກໍໄດ້ເອົາບາງສ່ວນເທົ່ານັ້ນ ທ່ານຜູ້ຊົມ ທີ່ວ່າມາໃຫ້ທ່ານຜູ້ຊົມທີ່ຢູ່ທາງບ້ານຫັ້ນໄດ້ເບິ່ງເນາະ. ນອກຈາກນີ້ກໍຍັງມີຫຼາກຫຼາຍອີກເມນູແມ່ນບໍ່ເຈົ້າ? ທ່ານຜູ້ຊົມ ຕາມສັ່ງ ເຄື່ອງທະເລ ໂອ້ ມີຫຼາຍຢ່າງ. ໂດຍ ຕໍ່ໄປຈະໃຫ້ເອື້ອຍແນະນຳແດ່ວ່າມີເມນູໃດແດ່ເຈົ້າ? ເຈົ້າ ເມນູຫຼັກໆຂອງສວນເຮົາກໍມີທອດປາສົ້ມເນາະ ເຈົ້າ ເຊິ່ງເປັນຜະລິດຕະພັນຂອງສວນທີ່ເຮັດເອງ ເປັນປາເຂື່ອນນ້ຳງື່ມ ໂອ້ ເປັນໂອທັອບຂອງສິນຄ້າຂອງຮ້ານເຮົາເລີຍເນາະ. ເມນູນີ້ເປັນເມນູຫຼັກໆຂອງສວນເລີຍ. ໂອ້ ເປັນເມນູຫຼັກໆຂອງສວນ. ແຂກຜູ້ໃດມາກໍຕ້ອງໄດ້ສັ່ງເມນູນີ້ກິນ. ສາມາດສັ່ງກັບບ້ານໄດ້ບໍ່ເອື້ອຍ? ໄດ້ ໄດ້. ໂອ້ ຕອນນີ້ເຮົາກໍມີຂາຍ ມີຂາຍ ກ່ອງໜຶ່ງ 30 ພັນກີບ. ໂອ້ ເຈົ້າ. ແລ້ວກໍມີຄະນ້າປາເຄັມເນາະ. ເຈົ້າ. ປີ້ງເສືອຮ້ອງໄຫ້ ມີເຂົ້າຜັດ ເຂົ້າຜັດນີ້ກໍເມນູຫຼັກຄືກັນ ເພາະວ່າ ເຈົ້າ ແຊບ ເຂົ້າຜັດຢູ່ນີ້ແຊບຫຼາຍ. ໂອ້ ເຈົ້າ. ແລ້ວກໍມີປີ້ງປາ ປີ້ງໄກ່ ຫຍັງຫຼາຍໆຢ່າງ. ໂອ້ ອັນນີ້ກໍ ເຈົ້າ ເຈົ້າ ແລະນີ້ກໍຈະເປັນຕຳແມ່ນບໍ່ເຈົ້າ? ເຈົ້າ ອັນນີ້ຕຳ. ໂອ້ ຕຳລົດເດັດໄດ້ຢູ່ ຕຳລົດເດັດອີກ. ເຈົ້າ ທ່ານຜູ້ຊົມ ດຽວແອນນາຈະຂໍອະນຸຍາດທາງເອື້ອຍເພິ່ນຊິມກ່ອນວ່າຈະແຊບເປັນຕາ ເພາະວ່າຕອນນີ້ເປັນຕາແຊບຫຼາຍ ຮູ້ສຶກວ່າພິທີກອນນີ້ ໂອ້ຍ ນ້ຳລາຍຊິໄຫຼແລ້ວເນາະ. ເຈົ້າ ເຈົ້າ. ໂດຍ ຕອນນີ້ດຽວແອນນາຈະມາຊິມເມນູເດັດຂອງທາງຮ້ານກັນກ່ອນເນາະ. ໂອ້ ເປັນຕາແຊບຫຼາຍຕອນເພິ່ນສາທິດ. ນີ້ ອັນນີ້ຕ້ອງບາຍກັບເຂົ້າໜຽວຮ້ອນໆໄດ໋ເນາະ ມັນຈຶ່ງຈະເຂົ້າກັນ. ແມ່ນ ເຈົ້າ. ເດ້ ທ່ານຜູ້ຊົມ ຖ້າມັກກິນເຜັດກໍເອົາໝາກເຜັດໃສ່ນຳ ແຊບ. ທ່ານຜູ້ຊົມ ຈັ່ງໃດລົດຊາດ? ຮູ້ສຶກວ່າແຊບຫຼາຍ ບວກກັບເຄື່ອງຫອມ ເພາະວ່າຫອມຈຽວເນາະ ກໍໄດ້ມີຄວາມກອບ ມີພໍດີລະລົດຊາດຂອງປາສົ້ມເນາະ ເປັນທາງຮ້ານທີ່ວ່າ ຄັ້ນເອງແມ່ນບໍ່ເອື້ອຍ? ຄັ້ນເອງ ເຮັດເອງ. ເຈົ້າ ຄືວ່ານົວຫຼາຍ. ອໍ ຂະໜາດວ່າເຮົາບໍ່ໄດ້ໃສ່ແປ້ງນົວແມ່ນບໍ່? ແມ່ນ ບໍ່ໄດ້ໃສ່. ຖືວ່າກິນແລ້ວກໍຍັງດີຕໍ່ສຸຂະພາບນຳອີກ ເພາະວ່າມັນຈະມີຄວາມນົວຂອງປາຢູ່ແລ້ວ ບໍ່ຕ້ອງປຸງແຕ່ງຫຍັງຫຼາຍ ເພາະວ່າທາງຮ້ານເອື້ອຍເພິ່ນເນາະ ໄດ້ປຸງແຕ່ງມາເປັນທີ່ຮຽບຮ້ອຍ ໄວ້ມາທອດໃຫ້ລູກຄ້າໄດ້ກິນ. ແມ່ນ ມີແຕ່ຈຽວເຄື່ອງແລ້ວກໍເອົາປາ ເຈົ້າ ໂລດ. ຮູ້ສຶກວ່າລົດຊາດມັນເຂົ້າກັນຫຼາຍ ບວກກັບອັນເຄື່ອງຈຽວກະທຽມແບບນີ້ເນາະ ແລ້ວຫາກຜູ້ໃດມັກເຜັດກໍສາມາດເພີ່ມເຜັດໄດ້ອີກແມ່ນບໍ່? ຖືວ່າແຊບຫຼາຍເນາະ ເມນູນີ້ ໂອ້ ສົມເປັນເມນູເດັດຂອງທາງຮ້ານອີ່ຫຼີ. ດຽວເຮົາຈະມາຊິມເສືອຮ້ອງໄຫ້ນິວຊີແລນເນາະ. ໂອ້ຍ ນ້ຳຈິ້ມກໍເປັນຕາແຊບ ນ້ຳແຈ່ວເນາະ ແຈ່ວສົ້ມແມ່ນບໍ່? ແມ່ນລະ ແຈ່ວສົ້ມ ກິນກັບແຈ່ວສົ້ມ. ນີ້ທ່ານຜູ້ຊົມ ຮູ້ສຶກວ່າຊີ້ນກະຜ່ອຍ ເຈົ້າ ບໍ່ຫຍາບເລີຍ ແລະ ຕົວຊີ້ນຫັ້ນກໍມີຄວາມນຸ້ມ ແລ້ວກໍຫອມໄປໃນໂຕເລີຍ. ເປັນເສືອຮ້ອງໄຫ້ທີ່ນຳເຂົ້າຈາກນິວຊີແລນເລີຍ. ໂອ້ ເປັນເສືອຮ້ອງໄຫ້ທີ່ວ່ານຳເຂົ້າຈາກນິວຊີແລນ. ເຈົ້າ ທ່ານຜູ້ຊົມ ແຕ່ລະເມນູ ໂອ້ຍ ເປັນຕາແຊບອີ່ຫຼີ. ເມນູນີ້ ທຸກເມນູ ແອນນາຄອນເຟີມເດີທ່ານຜູ້ຊົມ ແຊບອີ່ຫຼີ. ຕ້ອງຂໍຂອບໃຈເອື້ອຍຫຼາຍໆ ທີ່ວ່າໃຫ້ທາງລາຍການຂອງເຮົາໄດ້ມາທ່ຽວຊົມທຳມະຊາດຢູ່ສວນອາຫານເສືອປ່າ ພ້ອມກັບຊິມເມນູແຊບໆແບບນີ້. ເຈົ້າ ໂດຍຢາກໃຫ້ເອື້ອຍເນາະ ຝາກຮ້ານກັບທ່ານຜູ້ຊົມແດ່ວ່າ ຖ້າທ່ານຜູ້ຊົມຢາກມານີ້ ຕ້ອງມາແບບໃດ ມາທາງໃດແດ່ ຕິດຕໍ່ໄດ້ຢູ່ໃສ? ເຈົ້າ ກະຂໍຝາກຮ້ານແດ່ເນາະ. ສວນເສືອປ່າຂອງພວກເຮົານີ້ແມ່ນສວນຫາກະເປີດໄດ້ປີໜຶ່ງເນາະ. ໂອ້ ເຈົ້າ ເປັນສວນທ່ຽວຊົມວິວ. ເຈົ້າ ແລ້ວກະທຳມະຊາດອາກາດນີ້ຈະດີຫຼາຍກາງຄືນ. ເຈົ້າ ເຈົ້າ ຈະອາກາດຈະເຢັນເນາະ. ເຈົ້າ ແລ້ວຖ້າອອກມາຈາກຕົວເມືອງວຽງຈັນ ກະຂີ່ລົດມາປະມານ 60 ກິໂລແມັດ. ເຈົ້າ 60 ກິໂລແມັດກະຮອດແລ້ວ. ມາຮອດສວນສັດ ຂີ່ກາຍໜ້າສວນສັດ ເຈົ້າ ບ້ານເກິນນະ ເຂົ້າມາປະມານ 6 ກິໂລແມັດ. ເຈົ້າ ຈະມີປ້າຍບອກຕາມທາງ. ໂອ້ ເຈົ້າ ຈະມີປ້າຍບອກຕາມທາງວ່າ ຣີສອດສວນເສືອປ່າ. ເຈົ້າ ໂດຍ ແລະ ທາງເຟສບຸກອອນລາຍເດ ເພື່ອທ່ານຜູ້ຊົມຢາກໄປເບິ່ງວິວເບິ່ງພາບກ່ອນມາ ຊິເຮົາສາມາດເຂົ້າໄປເບິ່ງໄດ້. ເຈົ້າ ເພຈສວນເສືອປ່າ. ເພຈສວນເສືອປ່າ ເປັນພາສາລາວ. ເປັນພາສາລາວເລີຍເນາະ. ເຈົ້າ ພິມຄຳວ່າສວນເສືອປ່າເຂົ້າໄປ ກໍຈະເຫັນເພຈເຟສບຸກຂອງທາງຮ້ານຢູ່ຫັ້ນ. ເຈົ້າ ແລະ ທາງເບີໂທຕິດຕໍ່ເດ? ເບີໂທກໍຕິດຕໍ່ເບີ 02055510082 ໄດ້ເນາະ. ເຈົ້າ ເຈົ້າ ແລ້ວກະເບີ 55419444. ເຈົ້າ ທ່ານຜູ້ຊົມ ເອື້ອຍເພິ່ນກໍໄດ້ຝາກເບີຝາກທາງຮ້ານໃຫ້ທ່ານຜູ້ຊົມໄດ້ຮັບຮູ້ກັນແລ້ວ. ຫາກທ່ານຜູ້ຊົມທ່ານໃດທີ່ຕ້ອງການຢາກມາທ່ຽວຊົມທຳມະຊາດດີໆ ວິວງາມແບບນີ້ ແອນນາວ່າຢາກເຊີນຊວນທ່ານຜູ້ຊົມມາໃຫ້ໄດ້ ເພາະວ່າວິວທຳມະຊາດງາມອີ່ຫຼີ ບວກກັບອາຫານແຊບໆ ເມນູເດັດໆ ສົມກັບຊື່ລາຍການຂອງເຮົາອີ່ຫຼີ ຮ້ານດີເມນູເດັດແບບນີ້ ທ່ານຜູ້ຊົມບໍ່ຄວນພາດເດີ ຕ້ອງມາລອງໃຫ້ໄດ້ ສຳລັບທ່ານໃດທີ່ບໍ່ມາ ເພາະວ່າບັນຍາກາດດີຫຼາຍ ບວກກັບຟັງເພງລາວມ່ວນໆແບບນີ້. ທ່ານຜູ້ຊົມ ມາຮອດນີ້ລາຍການຂອງເຮົາກໍໄດ້ໝົດເວລາລົງແລ້ວ. ແອນນາຕ້ອງຂໍຂອບໃຈທີ່ທ່ານຜູ້ຊົມໃຫ້ກຽດຕິດຕາມຮັບຊົມລາຍການຂອງເຮົາ. ແອນນາພ້ອມດ້ວຍທີມງານ ແລະ ເຈົ້າຂອງຮ້ານລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.